ຄວາມແຕກຕ່າງລະຫວ່າງຄົນທີ່ມາໃຫຍ່ຢູ່ເມືອງນອກ ກັບຄົນທີ່ໃຫຍ່ມາຈາກເມືອງລາວ, ລາວຄືກັນແຕ່ໃຫຍ່ຄົນລະບ່ອນເນາະ. ແມ່ນ. ວ່າແນວຄວາມຄິດຂອງສອງຄົນນະ ມັນເປັນແບບໃດເນາະ, ມັນມີຄວາມແຕກຕ່າງກັນຈັ່ງໃດ. ຫາກແຕ່ວ່າມື້ນີ້ເຮົາຈະມາເວົ້າເລື່ອງວ່າ Social Security Card ມັນແມ່ນອີ່ຫຍັງ ແລະ ໃຊ້ຈັ່ງໃດ, ມີຜົນປະໂຫຍດແບບໃດ. ໂອເຄ ນະ. ໂອເຄ ເອົາ ສະບາຍດີ ສະບາຍດີ ສະບາຍດີແມ່ບ້ານນີ້. ສະບາຍດີອ້າຍອຸ່ນ. ແມ່ບ້ານກໍເປັນໄອເນາະພີ່ນ້ອງເນາະ, ອາກາດຮ້ອນໆ ໜາວໆ ເນາະ, ຝົນກໍຕົກ. ມື້ນີ້ອ້າຍອຸ່ນມີຫຍັງມາຝາກ FC ແດ່? ມື້ນີ້ຫວາ? ອໍ ມີ ມື້ນີ້ເຮົາເອົາແມ່ບ້ານມາຝາກ. ແມ່ບ້ານຊິມີເລື່ອງມາເລົ່າສູ່ຟັງ. ອໍ ເນາະ ເຮົາຕິດໜີ້ອັນນ່າ ເຮົາເວົ້າຄ້າງເທື່ອແລ້ວນີ້ເນາະ ພີ່ນ້ອງເນາະ. ຄລິບແລ້ວນີ້ອັນນ່າ ທຸກຄົນກໍໄດ້ຟັງເລື່ອງເມຍອໍເດີໄປແລ້ວເນາະ, ມັນກໍຍັງຄ້າງຢູ່ບ່ອນຂໍ້ທີ 3 ເນາະ, ຂໍ້ຢູ່ບ່ອນວ່າ Social Security ເນາະ. ຫຼາຍຄົນກໍອາດຈະຮູ້ແລ້ວ ຫຼືວ່າຫຼາຍຄົນກໍອາດຈະຍັງບໍ່ຮູ້ ຫຼືວ່າຫຼາຍຄົນຮູ້ ແຕ່ວ່າມັນແມ່ນ ເຂົ້າໃຈແຕ່ບໍ່ຮູ້ວ່າມັນແມ່ນອີ່ຫຍັງຫັ້ນນະ. ຮູ້ແຕ່ວ່າ Social Security. ອ້າຍອຸ່ນຮູ້ບໍ່? ມັນແມ່ນອີ່ຫຍັງ? ເຮົາບໍ່ຮູ້ຄວາມໝາຍເລິກເຊິ່ງ, ເຮົາຮູ້ແຕ່ວ່າເຮົາຕ້ອງການ ຕ້ອງມີ. ຮູ້ແຕ່ວ່າມັນຕ້ອງມີ. ແມ່ນ. ມັນແປພາສາລາວວ່າຈັ່ງໃດ? ໂອ້ ພາສາລາວເຮົາແປບໍ່ໄດ້, ໃຫ້ແມ່ບ້ານແປພາສາລາວດີກວ່າ. ພີ່ນ້ອງຂໍອະໄພເດີ ອ້າຍອຸ່ນນະ, ລາວເວົ້າພາສາລາວ ບໍ່ເກັ່ງ. ເກັ່ງ ແລະ ເວົ້າເກັ່ງ ເວົ້າໄດ້ແຕ່ບໍ່ລຽນໄຫຼອະ. ບໍ່ລຽນໄຫຼ. ເວົ້າໄດ້ສ່ຳນີ້ກໍຍ້ອນແມ່ບ້ານມາຝຶກໃຫ້. ພີ່ນ້ອງ ແຕ່ກີ້ອ້າຍອຸ່ນເວົ້າພາສາລາວນະ ແບບວ່າ ຊິວ່າຈັ່ງໃດວະ ຄ້າຍໆ ແບບວ່າ ເຂົ້າໃຈແຕ່ວ່າເວົ້າບໍ່ເປັນ ບໍ່ຮູ້ຫຼາຍເນາະ, ບໍ່ຮູ້ຄຳສັບທີ່ມັນເປັນທາງການ ວ່າຊິເວົ້າແບບໃດໃຫ້ມັນຖືກເນາະ ພີ່ນ້ອງເນາະ. ແລ້ວກໍຄວາມຄິດຕ່າງກັນ ຕ່າງອີກເດ້. ແມ່ນ. ແລ້ວເຮົາຈະມາເວົ້າຄລິບໜ້າເນາະ ພີ່ນ້ອງເນາະ ວ່າຄວາມແຕກຕ່າງລະຫວ່າງຄົນທີ່ມາໃຫຍ່ຢູ່ເມືອງນອກ ກັບຄົນທີ່ໃຫຍ່ມາຈາກເມືອງລາວ, ລາວຄືກັນແຕ່ໃຫຍ່ຄົນລະບ່ອນເນາະ. ແມ່ນ. ວ່າແນວຄວາມຄິດຂອງສອງຄົນນະ ມັນເປັນແບບໃດເນາະ, ມັນມີຄວາມແຕກຕ່າງກັນຈັ່ງໃດ. ຫາກແຕ່ວ່າມື້ນີ້ເຮົາຈະມາເວົ້າເລື່ອງວ່າ Social Security Card ມັນແມ່ນອີ່ຫຍັງ ແລະ ໃຊ້ຈັ່ງໃດ, ມີຜົນປະໂຫຍດແບບໃດ. ໂອເຄ ນະ. ໂອເຄ ໂອເຄ ຄັນອ້າຍອຸ່ນບໍ່ຮູ້ຊິເວົ້າໃຫ້ຟັງເດີ. ໂອເຄ ເວົ້າໃຫ້ຟັງເດີ. ອັນນີ້ແມ່ນເຮົາກໍເວົ້າຕາມທີ່ເຮົາເຂົ້າໃຈເນາະ, ເພາະວ່າຈາກການທີ່ເຮົາອັນນ່າ ສຶກສາຂໍ້ມູນ ເຮົາກໍຢາກຮູ້ເນາະວ່າເຮົາມາຢູ່ນີ້ເນາະ ວ່າມັນແມ່ນບັດອີ່ຫຍັງ ໃຊ້ຈັ່ງໃດ ເປັນຫຍັງທຸກຄົນຕ້ອງມີ, ແມ້ກະທັ່ງປະຊາຊົນອາເມລິກາທຸກຄົນກໍຕ້ອງມີ, ເພາະວ່າບັດນີ້ມັນມີຄວາມຈຳເປັນຫຼາຍເນາະ. ບັດ Social Security ນີ້ມັນຈະມີເກົ້າຕົວເລກ ຫຼືວ່າເຂົາເຈົ້າຮ້ອງ SSN ເນາະ. ແລ້ວເຮົາຈະຂຶ້ນໜ້າຕາບັດ Social ໃຫ້ເບິ່ງ. ມັນມີຄວາມສຳຄັນຢູ່ບ່ອນວ່າ ບັດນີ້ນີ້ໃຊ້ຢັ້ງຢືນຕົວຕົນຂອງເຮົາເອງເນາະ ວ່າເຮົາຢູ່ອາເມລິກາຖືກຕ້ອງຕາມກົດໝາຍ. ບັດນີ້ແປເປັນພາສາລາວເຂົາຈະຮ້ອງວ່າບັດສະຫວັດດີການສັງຄົມເນາະ. ບັດນີ້ໃຊ້ແນວໃດເນາະ? ບັດນີ້ໃຊ້ເພື່ອວ່າເຮົາໄປສະໝັກງານ. ເວລາເຮົາໄປສະໝັກວຽກເນາະ ເຮົາກໍຈະໃຊ້ບັດນີ້. ເປັນຫຍັງຄືໃຊ້ບັດນີ້? ເພາະວ່າບັດນີ້ນີ້ມັນຈະລວມເກັບກຳຂໍ້ມູນລວມໄປເບິດວ່າ ຕອນເຮົາໄປສະໝັກຂໍບັດ Social ນີ້ເນາະ ເຮົາກໍຈະກອກລົງໄປວ່າ ເຮົາຊື່ຫຍັງ, ບ້ານຢູ່ໃສ, ທີ່ຢູ່ພັກອາໄສເຮົາແມ່ນຫຍັງ, ເຮົາເຮັດອາຊີບອີ່ຫຍັງ. ອັນນີ້ມັນແມ່ນຂໍ້ມູນສ່ວນຕົວຂອງເຮົາເນາະ ຂອງແຕ່ລະຄົນ ແບບວ່ານຳເບີເກົ້າໂຕ ແຕ່ລະຄົນນີ້ບໍ່ຄືກັນ ແລ້ວກໍບໍ່ຊ້ຳກັນ. ແລ້ວບັດນີ້ນຳເບີເກົ້າໂຕນີ້ ເຮົາຕ້ອງຈື່ຢູ່ໃນຫົວນີ້ ທ່ອງໄວ້ໂລດ ຈື່ໄວ້ໃນສະໝອງ ຕາຍໄປນຳເຮົາເລີຍ. ເລກບັດນີ້ເນາະ ມັນສຳຄັນທີ່ສຸດ ເພາະວ່າຖ້າຫາກວ່າຜູ້ໃດມີບັດນີ້ແລ້ວເນາະ ແນະນຳວ່າຢ່າຖືໄປການນຳ ຢ່າເອົາຕິດກະເປົາເນາະ ເພາະວ່າພວກໂຈນເນາະ ພວກຂີ້ລັກ ພວກທີ່ແບບວ່າເຂົ້າເມືອງມາຜິດກົດໝາຍເນາະ ເຂົາຈະລັກເອົານຳເບີເຮົາເນາະ ໄປໃຊ້ໃນການເຮັດວຽກ ຫຼືວ່າໄປໃຊ້ເຮັດທຸລະກຳທາງດ້ານການເງິນ ຫຼືວ່າໄປເຮັດທຸລະກຳທາງດ້ານອັນໃດອັນໜຶ່ງທີ່ຜິດກົດໝາຍເນາະ. ເວລາເຂົາຕີນຳເບີນີ້ເຂົ້າໄປ ມັນກໍຈະອອກຊື່ເຮົາຂຶ້ນມາເນາະ. ແມ່ນ. ເພາະວ່າເຮົາບໍ່ສາມາດຮູ້ໄດ້ ຄືສົມມຸດວ່າເຂົາໄປເປັນ ເອົາໄປແບບວ່າ ເປີດບັນຊີທະນາຄານຈັ່ງຊີ້ ເປັນບັນຊີມ້າ ບັນຊີປອມຈັ່ງຊີ້ ໂດຍທີ່ເຮົາບໍ່ຮູ້ຈັກ ແລ້ວເຮົາກໍບໍ່ຮູ້ວ່າເຂົາລັກເອົາຂອງເຮົາໄປແຕ່ຍາມໃດເນາະ. ອັນນີ້ມັນມີຄວາມສຳຄັນ. ເນຍ ເຮົາຕ້ອງຮັກສາໄວ້ດີທີ່ສຸດ. ແມ່ນ ສິ່ງທີ່ສຳຄັນທີ່ສຸດກໍຄືເອົາໄວ້ບ້ານ ບັດຫັ້ນເອົາໄວ້ບ້ານ ແຕ່ວ່າໂຕເລກນີ້ເອົາໄວ້ໃນຫົວເນາະ. ໄປໃສກໍຕ້ອງໄດ້ເອົາມັນໄປນຳ. ເຮົາຊິບອກໄປໂລດ ແບບເຮົາມີຕ້ອງຄວາມໝັ້ນໃຈແທ້ໆວ່າ ສົມມຸດມີຄົນໂທລະສັບມາຫານີ້ຈັ່ງຊີ້ນະ ວ່ານຳເບີໂຊໂຊເຈົ້າມາຫຍັງ ເຮົາຕ້ອງມີຄວາມໝັ້ນໃຈໃນວ່າມັນເປັນທາງການຂອງແບັງບໍ ຫຼືວ່າຈາກໃສ ໝ່ອງໃດໝ່ອງໜຶ່ງຫັ້ນນະ. ແມ່ນ. ພວກສະແກມເມີກໍສວຍໂອກາດຫຼາຍ. ແມ່ນແລ້ວ. ສິ່ງສຳຄັນເນາະ ພີ່ນ້ອງເນາະ ຢ່າບອກໃຜໂລເລເດີ. ແມ່ນແລ້ວ. ນຳເບີນີ້ນະ ຫ້າມບອກເດັດຂາດເນາະ ເພາະວ່າມັນມີຄວາມສຳຄັນ ຢ້ານເຂົາເຈົ້າລັກເອົາໄປເຮັດແນວອື່ນເນາະ. ແມ່ນ. ເພາະວ່າຫຍັງ? ເພາະວ່າດຽວນີ້ພວກໂທມາເນາະ ບອກວ່າ ໂອ້ ຂ້ອຍໂທມາຈາກທະນາຄານ ໂທມາຂີ້ຕົວະເນາະ. ແມ່ນແຫຼະ. ຄັນເຂົາຖາມຫານຳເບີໂຊໂຊເນາະ ເຮົາບໍ່ຕ້ອງບອກ. ຖ້າຫາກວ່າ ສ່ວນຫຼາຍແມ່ນຄັນເຮົາບໍ່ໄດ້ໄປຕິດຕໍ່ອັນໃດອັນໜຶ່ງທີ່ມັນບໍ່ໄດ້ມີຄວາມກ່ຽວຂ້ອງ ທີ່ເຮົາບໍ່ຮູ້ຈັກ ເຮົາກໍບໍ່ຮັບເນາະ ບໍ່ບອກ. ອັນນັ້ນມັນສຳຄັນ ກໍຄື ໜຶ່ງ ໃນການໃຊ້ໄວ້ສຳລັບໄປສະໝັກງານເນາະ. ອັນທີສອງ ກໍຄືໃຊ້ໄວ້ເປີດບັນຊີທະນາຄານ. ເວລາເຮົາໄປເຮັດທຸລະກຳທາງດ້ານການເງິນ ເຮົາໄປແບັງເນາະ ເຂົາກໍຈະຖາມວ່ານຳເບີໂຊໂຊຂອງເຈົ້າແມ່ນຫຍັງ. ແລ້ວກໍອີກຢ່າງໜຶ່ງຄືສົມມຸດວ່າເຮົາໄປສະໝັກ health insurance ໄປສະໝັກປະກັນກ່ຽວກັບດ້ານສຸຂະພາບ ອັນນີ້ເຂົາກໍຕ້ອງການນຳເບີໂຊໂຊ. ແລ້ວກໍນຳເບີໂຊໂຊນີ້ໃຊ້ໃນການຊື້ບ້ານ ຊື້ລົດ ໄປເຮັດໃບຂັບຂີ່ເນາະ ໄປສະໝັກເຂົ້າໂຮງຮຽນ. ອັນນີ້ກໍມີຄວາມສຳຄັນ ແລະ ອີກຢ່າງໜຶ່ງເນາະ ສຳຄັນຢູ່ບ່ອນວ່າ ໃບໂຊໂຊນີ້ເຮົາສາມາດໃຊ້ຂໍສິດທິຜົນປະໂຫຍດທາງດ້ານສັງຄົມ ກໍຄືຍົກຕົວຢ່າງວ່າ ກໍລະນີທີ່ແບບວ່າເຮົາຕົກງານ ເວລາເຮົາຕົກງານເນາະ ເຮົາກໍໄດ້ໃຊ້ນຳເບີບັດໂຊໂຊນີ້ໄວ້ໄປຂໍກິນເງິນວ່າງງານ ແລ້ວບັດໂຊໂຊນີ້ສາມາດໃຊ້ໄປຂໍເງິນ ກິນເງິນທີ່ແບບວ່າ ຂໍເງິນຄົນພິການ ຂໍເງິນສຳລັບເວລາທີ່ແບບວ່າເຮົາ ກ່ຽວກັບເລື່ອງດ້ານສຸຂະພາບ ກໍຄື ຖ້າຫາກວ່າເຮົາເກີດການຜ່າຕັດ ເຮົາບໍ່ສາມາດເຮັດວຽກໄດ້ ເຮົາກໍໄດ້ໃຊ້ນຳເບີໂຊໂຊນີ້ໄວ້ຂໍກິນເງິນຄົນພິການໃນໄລຍະສັ້ນ ຫຼືວ່າໄລຍະຍາວເນາະ ເຂົາຮ້ອງ short term disability ແມ່ນແລ້ວ and long term disability ເນາະ. ອັນນີ້ແມ່ນເຮົາຂໍເງິນໄລຍະສັ້ນ ໄລຍະຍາວ ອັນນີ້ແລ້ວແຕ່ກໍລະນີຂອງແຕ່ລະຄົນເນາະ. ຖ້າຫາກວ່າກໍລະນີທີ່ແບບວ່າ ຫຼາຍຄົນອາດຊິຖາມວ່າຂໍຈັ່ງໃດ short term and long term disability ອັນນີ້ແມ່ບ້ານແນະນຳວ່າ ຖ້າຫາກວ່າຜູ້ໃດເຮັດລາເຮັດການເນາະ ເກີດກໍລະນີທີ່ແບບວ່າ ທາງໂຮງງານ ໂຮງຈັກໂຮງງານທີ່ເຮົາເຮັດວຽກຢູ່ເນາະ ເຮົາໄປຂໍນຳເພິ່ນ ກ່ອນທີ່ເຮົາຈະໄປຜ່າຕັດ ເຮົາກໍໄປຂໍ ໄປເວົ້ານຳ HR ເນາະ ໄປເວົ້າກັບພະແນກຝ່າຍບຸກຄົນເນາະ ບອກວ່າ ໂອ້ ຕອນນີ້ຂ້ອຍມີແຜນວ່າຂ້ອຍຈະໄປຜ່າຕັດເນາະ ໃນໄລຍະຈັກອາທິດ ເຮົາກໍບອກເຂົາ ແລ້ວຫຼັງຈາກນັ້ນ HR ເຂົາເຈົ້າກໍຈະຕຽມເຈ້ຍໃຫ້ເຮົາ ວ່າເຮົາຄວນເຮັດແບບໃດ ໜຶ່ງ ສອງ ສາມ ເນາະ. ອັນນີ້ແມ່ນອີກກໍລະນີໜຶ່ງເນາະ ການຂໍເງິນ ຖ້າຫາກວ່າເຮົາມີເວລາເນາະ ຄັນມີໂອກາດເຮົາກໍຈະມາເລົ່າໃຫ້ຟັງວ່າ ຂໍແບບໃດ ເຮັດຈັ່ງໃດ. ແລ້ວອີກຢ່າງໜຶ່ງເນາະ ບັດນີ້ນີ້ນະ ເປັນບັດທີ່ສຳຄັນທີ່ສາມາດເຮັດທຸລະກຳຫຼາຍໆຢ່າງກ່ຽວກັບການໃຊ້ຊີວິດປະຈຳວັນຂອງເຮົາ ກໍຄືແບບວ່າ ຄືສົມມຸດວ່າເຮົາໄປຫາໝໍເນາະ ເຂົາເຈົ້າກໍຈະຖາມ ເວລາຂຽນຟອມ ເຂົາກໍຈະຖາມຫາໃບໂຊໂຊຄືກັນ. ເວລາເຮົາໄປເຮັດອີ່ຫຍັງກໍແລ້ວແຕ່ ກ່ຽວກັບທຸລະກຳທາງດ້ານກົດໝາຍ ກ່ຽວກັບເຈ້ຍກັບສໍ ສິ່ງທີ່ເຮົາຂໍນຳລັດຖະບານ ເຂົາກໍຈະຖາມ. ຄືບາງຄົນເຮົາໄປຂໍບັດ ຄືວ່າເຮົາໄປຊັອບປິງ ອັນນີ້ກໍສຳຄັນເດ້ ທີ່ແບບວ່າເຮົາໄປ fill form ເອົາ credit card ນຳເຂົາເນາະ ອັນນີ້ກໍສຳຄັນ. ເວລາເຮົາຊິກອກບັດໂຊໂຊເຮົາລົງໄປແຕ່ລະຄັ້ງ ເຮົາຕ້ອງຄຳນຶງວ່າ ມັນມີຄວາມສຳຄັນ ມັນມີຄວາມຈຳເປັນແບບໃດ ເພາະວ່ານຳເບີບັດນີ້ນີ້ມັນສຳຄັນຫຼາຍເນາະ ພີ່ນ້ອງເນາະ. ແລ້ວອີກຢ່າງໜຶ່ງ ແນະນຳວ່າ ຢ້ຳອີກຢ່າງໜຶ່ງເນາະ ແນະນຳໃຫ້ຈື່ແຕ່ນຳເບີ ແຕ່ວ່າ ບັດຫັ້ນໃຫ້ເອົາໄວ້ບ້ານ. ອັນນີ້ມັນແມ່ນຄວາມສຳຄັນເນາະ ຂອງການໃຊ້ບັດໂຊໂຊ. ໂອ້ ແລ້ວອີກຢ່າງໜຶ່ງ ເວລາເຮົາເສຍພາສີ ຢ່າລືມເນາະ ການເສຍພາສີກໍຄືເສຍແທັກແຕ່ລະປີເນາະ ກໍຕ້ອງຈຳເປັນໄດ້ໃຊ້ນຳເບີໂຊໂຊ. ນຳເບີໂຊໂຊນີ້ຈະຕິດໂຕເຮົາຈົນຮອດມື້ທີ່ເຮົາຕາຍເນາະ ມັນຈະບໍ່ມີການປ່ຽນແປງ ນຳເບີດຽວຕັ້ງແຕ່ມື້ແລກຈົນຮອດມື້ຈົບຊີວິດເນາະ. ແມ່ນແລ້ວ. ອັນນີ້ແມ່ນສຳຄັນ ອັນນີ້ຄືຄວາມໝາຍ ຜົນປະໂຫຍດຂອງບັດ Social Security ເນາະ ວ່າມັນເປັນແບບໃດເນາະ. ຢ່າລືມເດີ ອັນນີ້ບັດນີ້ສຳຄັນ ແລ້ວກະບັດນີ້ໄວ້ສຳລັບຂໍສິດຜົນປະໂຫຍດສຳລັບຕົວເຮົາເອງເນາະ. ແລ້ວອີກຢ່າງໜຶ່ງ ສຳລັບບາງຄົນວ່າ ຄັນສົມມຸດວ່າບໍ່ໄດ້ໄປເຮັດວຽກເດ້ ຕ້ອງມີບັດນີ້ບໍ່? ເຮັດບໍ່ເຮັດກໍຈຳເປັນຕ້ອງມີເນາະ ເພາະວ່າບັດນີ້ນີ້ມັນໃຊ້ເປັນຕົວແທນໃນການເຮັດທຸລະກຳຢ່າງຕ່າງໆເນາະ ທາງດ້ານເຈ້ຍຊໍເນາະ. ເວລາເຮົາຊິເອົາ ສົມມຸດວ່າເຮົາບໍ່ໄດ້ເຮັດການ ຈຳເປັນຕ້ອງມີ ເພາະຕ້ອງມີ ເວລາເຮົາເອົາລູກໄປສະໝັກເຂົ້າໂຮງຮຽນ ເຂົາເຈົ້າກໍຕ້ອງຖາມຫາພໍ່ແມ່ແມ່ນບໍ່ ວ່າພໍ່ແມ່ບ້ານຢູ່ໃສ ນຳເບີໂຊໂຊແມ່ນອີ່ຫຍັງຈັ່ງຊີ້. ແມ້ແຕ່ເດັກນ້ອຍເກີດມາໃໝ່ເຂົາກໍຕ້ອງມີເນາະ ເກີດມາປຶບເຂົາກໍຕ້ອງມີໂລດ ເຮົາຕ້ອງໄດ້ໄປເຮັດໃຫ້ລູກເນາະ. ອັນນີ້ແມ່ນຂໍ້ສຳຄັນເດີ ຂອງໃບໂຊໂຊເນາະ ແມ່ບ້ານມືໃໝ່ເນາະ ແມ່ບ້ານມາໃໝ່. ອັນນີ້ກໍແມ່ນແມ່ບ້ານທີ່ຢູ່ນີ້ ທີ່ມາຢູ່ມາກ່ອນ ທີ່ມີປະສົບການ ເຮົາກໍຢາກບອກໃຫ້ແມ່ບ້ານມືໃໝ່ໄດ້ຮູ້ວ່າຄວາມສຳຄັນຂອງມັນໃຊ້ແບບໃດ ວ່າມັນແມ່ນອີ່ຫຍັງ. ອັນນີ້ເຮົາມາທຳຄວາມເຂົ້າໃຈ ເວລາເຮົາໄປລົມກັບຄົນອື່ນ ເຮົາກໍຈະເວົ້ານຳເຂົາແບບຮູ້ເລື່ອງ ເຮົາກໍບໍ່ໄດ້ແບບມາແບບເກະໆກະໆເນາະ. ເຖິງເຮົາຊິມາຢູ່ໃໝ່ ເຮົາກໍມີຄວາມຮູ້ແບບວ່າ ຮຽນຮູ້ໄວ້ກ່ອນ ເພື່ອວ່າເຮົາໄປລົມກັບຄົນອື່ນ ວ່າເຂົາເວົ້າອີ່ຫຍັງ ບັດໂຊໂຊ ບັດໂຊໂຊເນາະ ເພື່ອເຮົາຊິໄດ້ຮູ້ເນາະວ່າໃບໂຊໂຊນະມັນແມ່ນໃບອີ່ຫຍັງ. ບໍ່ແມ່ນວ່າໃບໂຊໂຊ ມັນກໍແມ່ນໃບໂຊໂຊ ແຕ່ວ່າເຮົາບໍ່ເຂົ້າໃຈຄວາມໝາຍ. ຖ້າຫາກວ່າເຮົາຮູ້ຄວາມໝາຍຂອງມັນແລ້ວ ເຮົາກໍຈະເຂົ້າໃຈຂຶ້ນຕື່ມວ່າມັນແມ່ນອີ່ຫຍັງ ຊັ້ນນາ. ໂອເຄ ອັນນີ້ກໍແມ່ນສິ່ງເລັກໆນ້ອຍໆທີ່ແມ່ບ້ານເນາະ ມາເລົ່າໃຫ້ກັນຟັງເນາະ. ຖ້າຫາກວ່າມັນມີຜົນປະໂຫຍດກະຟັງໄວ້ເນາະພີ່ນ້ອງເນາະ. ຖ້າຫາກວ່າບໍ່ມີຜົນປະໂຫຍດ ຖ້າຫາກວ່າຮູ້ແລ້ວ ຮູ້ແລ້ວກໍບອກຕໍ່ເດີ. ບາງຄົນວ່າ ໂອ້ຍ ຮູ້ແລ້ວແຫຼະ ຈັກຊິມາເວົ້າເຮັດຫຍັງ. ອັນນີ້ເຮົາກໍບໍ່ວ່າເນາະ ອັນນີ້ເຮົາກໍເວົ້າເພື່ອວ່າຄົນທີ່ຍັງບໍ່ຮູ້ ມັນ ເອົາໄວ້ຄລິບໜ້າຊະ ເຮົາຊິມາເລົ່າໃຫ້ຟັງວ່າ ຄົນຢູ່ນີ້ນະ ເຂົາເຈົ້າມີແນວຄິດແຕກຕ່າງຈາກຄົນມາຈາກເມືອງລາວແບບໃດ. ແນ່ນອນ ແນ່ນອນ. ກໍຍ້ອນວ່າ ໂອ້ຍ ຮູ້ແລ້ວແຫຼະ. ເນາະ ພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າເດີ. ເວົ້າຫຼາຍເນາະ ມັນຊິຍາວເນາະ ພີ່ນ້ອງເນາະ. ບາຍບາຍເດີ ພໍ້ກັນໃໝ່ຄລິບໜ້າ.